ຄົນ ເຈີກັນອີກຄັ້ງໜຶ່ງເນາະ. ມື້ນີ້ຂ້າພະເຈົ້າຈະມາເຮັດການທົດລອງກ່ຽວກັບຕັດໃຫ້ຂາດ. ເວົ້າງ່າຍໆວ່າ ເຮົາຈະເຮັດແນວໃດເນາະ ຕັດໄມ້ຖູ່ນີ້ນະ ໄມ້ຖູ່ທີ່ຢູ່ບົນຈອກນີ້ນະ ໃຫ້ຂາດ ໂດຍທີ່ຈອກທັງສອງໜ່ວຍນີ້ບໍ່ມີການແຕກເນາະ. ວິທີຂອງຂ້າພະເຈົ້າຄືງ່າຍໆ ຄືເຮົາຈະໃຊ້ຊ້ອມ ໃຊ້ຊ້ອມເນາະ ໃຊ້ອັນບ່ອນນີ້ ບ່ອນນີ້ ຫຼືວ່າສັນຂອງມັນນີ້ນະ. ເວລາເຮົາຟາດ ເຮົາຈະຟາດໃສ່ຕົງ ຫຼືວ່າອັນຈຸດໃຈກາງຂອງໄມ້ຖູ່ ຈຸດໃຈກາງຂອງໄມ້ຖູ່ນີ້ເນາະ. ເພາະວ່າເປັນຫຍັງເຮົາຈຶ່ງຟາດລົງຈຸດໃຈກາງຂອງໄມ້ຖູ່? ກໍເພາະວ່າແຮງທຸກແຮງນະ ມັນຈະມາຢູ່ທີ່ຈຸດໃຈກາງຂອງໄມ້ຖູ່ ໂດຍທີ່ແຮງຂອງບາງສ່ວນນະ ຫຼືວ່າແຮງບາງສ່ວນນະ ບໍ່ຢາກໃຫ້ມັນມາຢູ່ສົ້ນຂອງໄມ້ຖູ່ ບໍ່ຢາກໃຫ້ມັນຢູ່ສົ້ນຂອງໄມ້ຖູ່ ເພາະວ່າຖ້າມັນຢູ່ສົ້ນຂອງໄມ້ຖູ່ນະ ມັນຈະເຮັດໃຫ້ແກ້ວ ຫຼືວ່າຈອກຂອງເຮົານະແຕກໄດ້ ເຫັນບໍ່? ແຕ່ສິ່ງທີ່ສຳຄັນ ສິ່ງທີ່ສຳຄັນຂາດບໍ່ໄດ້ນີ້ນະ ກໍຄືຄວາມໄວ ຄວາມໄວຂອງເຮົາຟາດ. ຖ້າເຮົາໃຊ້ ຖ້າແບບໃຊ້ຄວາມໄວ ສົມມຸດວ່າໄປຊ້າ ມັນກໍອາດຈະເຮັດໃຫ້ຄວາມແຮງ ເຮັດໃຫ້ຄວາມແຮງມັນແບບ ມັນບໍ່ໄວຫັ້ນນະ ແບບຄວາມແຮງຊ້າໆເນາະ ອາດຈະເຮັດໃຫ້ຈອກຂອງເຮົາອາດແຕກໄດ້ເນາະ. ເຮົາຕ້ອງມີຄວາມໄວ ຄວາມໄວໃນການອອກແຮງຟາດໃສ່ມັນ. ເຮົາມາລອງກັນເບິ່ງເນາະ ເພາະວ່າໄມ້ຖູ່ນະ ມັນຈະຂາດແທ້ຫຼືບໍ່. ຖ້າມັນຂາດ ມັນເຮັດໃຫ້ຈອກແກ້ວທັງສອງນະແຕກ ຫຼືວ່າບໍ່ແຕກ. ເອົາມາເບິ່ງນຳກັນເນາະ. ແລະ ວິທີຂອງຂ້າພະເຈົ້ານະ ຊິເຮັດຕໍ່ໄປນີ້ ດັ່ງທີ່ຂ້າພະເຈົ້າໄດ້ເວົ້າມານະ ມັນຈະແມ່ນແທ້ບໍ່ ວ່າຈອກທັງສອງໜ່ວຍບໍ່ແຕກ ຍ້ອນເຮົາໃຊ້ຄວາມໄວໃນການຟາດເນາະ. ມາເບິ່ງນຳກັນ. ເຫັນບໍ່ ໄມ້ມັນຟາດເປັນສອງທ່ອນເລີຍ. ເຫັນບໍ່ ໄມ້ມັນຂາດ ທີ່ຂ້າພະເຈົ້າໄດ້ຟາດໄປແລ້ວ ແລ້ວເວົ້າວ່າ ໄມ້ມັນຫັກເປັນສອງທ່ອນນະ ໂດຍທີ່ແກ້ວທັງສອງບໍ່ແຕກ. ນີ້ແຫຼະ ກໍຍ້ອນເຮົາໃຊ້ຄວາມໄວໃນການກະທົບມັນ. ແຕ່ວ່າການທົດລອງແບບນີ້ກໍມີຄວາມສ່ຽງເນາະ ກໍຕ້ອງ ຖ້າໃຜຊິເຮັດການທົດລອງດັ່ງທີ່ຂ້າພະເຈົ້າເຮັດໄປ ກໍຄວນລະມັດລະວັງ.